ວັງມ່ວນເອັນເຕີເທນເມັນ ພ້ອມກັບ ບັນດາສະຕູດິໂອເນາະ ມາແຈກ ຖືວ່າພາຍໃນ ອາຫານແຫ້ງ ເຂົ້າ ມີ ໄຂ່ ເຂົ້າ ມີໄຂ່ ມັນຈະມີສາມຢ່າງ ແບ່ງເບົາເນາະ ໃຜຢາກຊ່ວຍ ກໍນ້ຳຈິດນ້ຳໃຈເລັກໆນ້ອຍໆ ຖືວ່າສະໜັບສະໜູນຈາກອັນນ່າ ອ້າຍເສືອລັອກໄວໄຟ ເພິ່ນທີ່ວ່າຢູ່ເບື້ອງຫຼັງທຸກສິ່ງທຸກຢ່າງເນາະ ເບື້ອງຫຼັງຄ້າຍເພງວັງມ່ວນເອັນເຕີເທນເມັນ ແລ້ວກໍເບື້ອງຫຼັງການແຈກເຄື່ອງ. ມື້ນີ້ເຮົາຊິມາແຈກຢູ່ສາມບ່ອນມື້ນີ້ນະ ມື້ນີ້ຖືວ່າບ່ອນນີ້ເປັນບ່ອນທຳອິດ ແລ້ວຕິດຕາມຕອນຕໍ່ໄປວ່າຊິໄປແຈກບ່ອນໃດນະເນາະ. ມາທາງຕົ້ນເດີ ເຂົາຈະມາເລີຍ. ເຂົາມາຫ້ອງທີເຈັດແລ້ວຫວາ? ສາວມາໄໝ? ອໍ ມື້ກີ້ເຂົາມາຫ້ອງທີເຈັດເນາະ ແລ້ວມື້ກີ້ມານີ້ເຮົາບໍ່ທັນເຫັນດອກ ມຶງພະຍາຍາມ ມາເດີ ມາເດີ ເຂົາກວດເລີຍເດີ ແລ້ວເຂົາກວດຢູ່ໃນແປ້ງດອກເລີຍ. ບັນຍາກາດດີ ບໍ່ມີຕໍ່ໜ້າກັນນະ ກໍມີຕໍ່ໜ້າ ມີອັນນີ້ນະ ມີໄຂ່ແດງເນາະ ມີຂີ້ຊື່ມາເລີຍ ມີຂີ້ຊື່ມາ ມາເຫັນຫ້ອງ ວັນນີ້ຜູ້ບ່າວໄທບ້ານເນາະ ສະຕູດິໂອເນາະ ວັນນີ້ເນາະ ແຈກ ບ່າວລາວໃຕ້ ບ່າວລາວໃຕ້ເນາະ ເດີ ເອັຟຊີ ບ່າວລາວໃຕ້ເດີ. ແປດຫ້ອງເນາະ ແປດຫ້ອງ ສາມແຍກນ້ອງເບີເຕ້ວ່າ ໃຈນາຍນະ. ໂອເຄເນາະ ຖືວ່າມາແຈກເຄື່ອງຢູ່ຈຸດທຳອິດຖືວ່າສຳເລັດ. ດຽວເຮົາຊິໄປຕໍ່ແຈກຢູ່ຫ້ອງແປດຕໍ່ ແລ້ວຊິເປັນຈັ່ງໃດ ຂໍຕິດຕາມຊົມຕອນຕໍ່ໄປເນາະ ວ່າຊິມີຄົນມາຮັບຫຼາຍປານໃດເນາະ. ແລ້ວຍັງອີກບ່ອນໜຶ່ງ ສະຖານທີ່ທີສາມ ຈະເປັນອັນນ່າ ຫໍພັກໂຮງກາຍະສິນເນາະ ຈະເປັນຫໍພັກໂຮງກາຍະສິນ ຈະເປັນເດັກນ້ອຍທີ່ວ່າມາແຕ່ຕ່າງແຂວງ ແລະ ດຽວນີ້ນີ້ເພິ່ນກັບບ້ານບໍ່ໄດ້ເນາະ ພໍ່ແມ່ກໍສົ່ງມາໃຫ້ບໍ່ພຽງພໍ ແລະ ສະນັ້ນທີມງານພວກເຮົາ ອັນນ່າ ສະໜັບສະໜູນຈາກອ້າຍເສືອລັອກໄວຟາຍເນາະ ແລ້ວກໍທີມງານ ອັນນ່າ ບັນນາສະຕູດິໂອ ນີ້ເພິ່ນມີນຳມາຮ່ວມຕິດ ຝາກຊ່ອງເພິ່ນເດີພີ່ນ້ອງເດີ. ຝາກຊ່ອງບັນນາສະຕູດິໂອເນາະ ເອັຟຊີ ບ່າວລາວໃຕ້ ພວກເຮົາຈະແຈກໄປເປັນປະເພດພວກພັກຢູ່ຫ້ອງແຖວເນາະ ພວກເຮົາບໍ່ໄດ້ແຈກທົ່ວໄປເດີ ເຂົ້າໃຈວ່າພວກເຮົາຈະແຈກໃຫ້ແຕ່ວ່າໃຫ້ນ້ອງຢູ່ຫ້ອງແຖວ ບໍ່ພວກມາແຕ່ຕ່າງແຂວງທີ່ວ່າບໍ່ໄດ້ກັບບ້ານຊີ້ນະ ຢູ່ຫໍພັກ ຫຼືວ່າຕອນຕໍ່ໄປເຮົາຈະໄດ້ໄປແຈກຢູ່ໝ່ອງ ບ່ອນທີສອງອີກເນາະ ຕິດຕາມຕອນຕໍ່ໄປເນາະ. ໂອເຄເນາະ. ອີກຜູ້ໜຶ່ງເດ້ ອີກຜູ້ໜຶ່ງເພິ່ນຢູ່ບໍ່? ເອີ ເພິ່ນມາເອົາເລີຍ. ເດີ ຫ້າຫ້ອງ. ໂອເຄເນາະ ຖືວ່າຜ່ານໄປ ຖືວ່າທາງຄ້າຍເພງມັກມ່ວນ ຂາດບໍ່ໄດ້ທາງອ້າຍເສືອ ເພິ່ນເປັນສະປອນເຊີໃຫຍ່ ຖືວ່າສະໜັບສະໜູນໃນການບໍລິຈາກເຄື່ອງໃນຄັ້ງນີ້ ແລ້ວກະເພິ່ນທັງເປັນປະທານຄ້າຍເພງມັກມ່ວນເອັນເຕີເທນເມັນພ້ອມເນາະ ຖືວ່າຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍຕະຫຼອດໄປ. ຖືວ່າຕໍ່ໄປພວກເຮົາຊິໄປແຈກຢູ່ຈຸດໃດ ຖືວ່າຖ້າຕິດຕາມໃນຕອນຕໍ່ໄປວ່າເຮົາຈະໄປແຈກຈຸດໃດເນາະ. ຖ້າຜູ້ໃດຢາກປະກອບສ່ວນທາງຄ້າຍບ້ານນາສະຕູດິໂອ ໃຫ້ຕິດຕໍ່ມາທາງອັນ ຈະເອົາເບີຂຶ້ນເນາະ ຕິດຕໍ່ມາໂດຍກົງທາງຄ້າຍເພງບ້ານນາສະຕູດິໂອ ຫຼືວ່າຄ້າຍເພງສະເຕດເມັນ ອັນຕິດຕໍ່ມາເນາະ. ມີໄຂ່ໜ່ວຍໜຶ່ງບໍ່ ສອງໜ່ວຍມາສົມທົບກັນ ຖືວ່າຮອດມື້ແລ້ວ ທາງເຮົາຈະແຈ້ງໄປຕາມນັ້ນເນາະ ຫຼືວ່າຕິດຕໍ່ຫາພວກເຮົາໂດຍກົງເລີຍເນາະ. ສຳລັບຄລິບນີ້ຖືວ່າຂໍຂອບໃຈທາງ ບ້ານນາສະຕູດິໂອ ເຈົ້າເນາະ ຫຼືວ່າທາງພວກເຮົາກໍຂອບໃຈທາງອັນຄ້າຍເພງມັກມ່ວນເອັນເຕີເທນເມັນເນາະ ທີ່ວ່າໄດ້ຮ່ວມງານກັນ ທີ່ວ່າພວກເຮົາຈະໄດ້ຮ່ວມງານ ຫວັງວ່າຈະໄດ້ຮ່ວມງານນຳກັນໄປຕະຫຼອດເນາະ. ເອົາ ຂໍຂອບໃຈ. ເອົາ ຂໍຂອບໃຈ. ບາຍບາຍ. ຝາກກົດໄລກົດແຊໃຫ້ທີມງານບ້ານນາສະຕູດິໂອຂອງເຮົາ ເພື່ອທ່ານຈະໄດ້ຮັບຊົມຄລິບໃໝ່ໆ.